ປູກຕົ້ນໄມ້ເດີ. ອ້າວ ສາວຖ່າຍຄລິບແດ່ ປູກຕົ້ນໄມ້. ເອົາ ເຈົ້າໄປແມ່ ອັນນີ້ເປັນນາງເຈົ້າພາບ ຈະເຂົ້າມາກ່ອນ ຂະໜົມແດ່. ວັນເດັກ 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 ອັນນີ້ວັນເດັກເນາະ ປູກຕົ້ນໄມ້ແລ້ວຈັນ. ຄັບ ທັກທາຍສະບາຍດີຍາມເຊົ້າພີ່ນ້ອງເອີຍ ທີ່ເຂົ້າມາຕິດຕາມຮັບເບິ່ງຮັບຊົມພີ່ນ້ອງ. ມື້ນີ້ບ່າວຈັນຈະພາພີ່ພານ້ອງມາຊົມບັນຍາກາດອີກມື້ໜຶ່ງພີ່ນ້ອງ ທີ່ວ່າເປັນມື້ທີ່ສຳຄັນຂອງປວງຊົນລາວທັງຊາດວ່າຊັ້ນຊະເນາະ. ມື້ນີ້ກໍເປັນມື້ສຳຄັນຂອງວັນທີ 1 ພີ່ນ້ອງ ວັນທີ 1 ເດືອນ 6 ປີ 2026 ເປັນວັນປູກຕົ້ນໄມ້ແຫ່ງຊາດຂອງເຍົາວະຊົນທາງ ສປປ ລາວ ທາງປວງຊົນລາວນີ້ເນາະ ພີ່ນ້ອງເນາະ. ເພິ່ນຈະພາກັນປູກຕົ້ນໄມ້. ດຽວນີ້ບ່າວຈັນກໍມາແຕ່ເຊົ້າໄດ໋ພີ່ນ້ອງ. ນີ້ ເຫັນບໍ່ທາງພຸ້ນ ນີ້ໆ ລົດເຂົາເຈົ້າເຕັມຢູ່ທາງພຸ້ນເນາະ. ນີ້ໆ ຂ້າງຕົ້ນໄມ້ຫັ້ນ ເພິ່ນກຽມມາປູກຕົ້ນໄມ້. ບັນດາການນຳເຈົ້າເມືອງເຈົ້າແຂວງເພິ່ນກໍມາຢູ່ພຸ້ນເນາະ ພີ່ນ້ອງເນາະ. ແຕ່ມື້ໜຶ່ງເຮົາກໍເປັນຈັ່ງໃດກໍໄປລໍຕິດຕາມຮັບຊົມເບິ່ງນຳກັນເນາະ. ມື້ນີ້ເຮົາຈະພາພີ່ນ້ອງໝົດທຸກຜູ້ທຸກຄົນເນາະ ໄປປູກຕົ້ນໄມ້ວັນທີ 1 ເດືອນ 6 ນຳກັນເນາະ. ມື້ນີ້ນະເປັນວັນເດັກນ້ອຍເດ້ ວັນເດັກນ້ອຍສາກົນ ປູກຕົ້ນໄມ້ມື້ນີ້ລະເນາະ ພີ່ນ້ອງ. ບໍ່ວ່າແຕ່ຢູ່ໃສແຫ່ງຫົນໃດ ມື້ນີ້ຕ້ອງໄດ້ປູກຕົ້ນໄມ້ເນາະ ພີ່ນ້ອງເນາະ ເພື່ອຕົ້ນໄມ້ປະໄວ້ບ່ອນສະຖານທີ່ບ່ອນເປັນຮົ່ມເປັນເຢັນ ຫຼືວ່າກິນໝາກກິນໃບກໍແລ້ວແຕ່ເນາະ. ເອົາ ເພິ່ນຈະພາພີ່ນ້ອງໄປເບິ່ງນຳກັນເດີພີ່ນ້ອງ. ໂອເຄ. ຫ້ອຍຢູ່ທາງໜ້າ ຊິໂຕໄດ້ສອງ ຊາດຊຸດທີ 10 ແລະ ສະພາປະຊາຊົນປະຈຳນະຄອນຫຼວງວຽງຈັນຊຸດທີ 5 ທີ່ຫາກໍຜ່ານພົ້ນໄປ. ເວົ້າລວມ ເວົ້າສະເພາະຊາວນະຄອນຫຼວງວຽງຈັນ ສູ້ຊົນປູກຕົ້ນໄມ້ 5 ປີໃຫ້ໄດ້ 200 ກວ່າ 2026 ຄົບຮອບ 46 ປີຢ່າງສຸດໃຈ ຂໍຊົມເຊີຍ. ສາມ ປູກຕົ້ນໄມ້ໃນວັນນີ້ ເພື່ອລູກຫຼານໃນວັນໜ້າ. ຈົ່ງຊ່ວຍກັນປູກຕົ້ນໄມ້ໃຫ້ເປັນປ່າ ເພື່ອເປັນສິນຄ້າ ແລະ ປະກອບສ່ວນໃນການປົກປັກຮັກສາສິ່ງແວດລ້ອມ. ຂໍອະນຸຍາດອັນເຊີນທ່ານ ເພັດສົມພອນ ແສງສີ ຮອງເລຂາພັກເມືອງ ປະທານອົງການປົກຄອງເມືອງ ກໍເປັນກຽດເຂົ້າຮ່ວມ ຂໍສະແດງຄວາມຊົມເຊີຍ. ແຂກກິດຈະກຳສິ່ງແວດລ້ອມນະຄອນຫຼວງ ກໍເປັນກຽດເຂົ້າຮ່ວມ ຂໍສະແດງຄວາມຊົມເຊີຍ. ເອົາ ໄປນຳອາຈານສົມນຶກອັນນີ້ ລາວຈະພາໄປ ນີ້ໆໆ ເອົາ ຂໍເຊີນໃຫ້ນ້ອງເຮົາຈັດຄວາມເປັນລະບຽບຮຽບຮ້ອຍເນາະ ເພື່ອວ່າສະດວກໃນການຖ່າຍຮູບ. ໂຊນເຮົາຈະຢູ່ດ້ານໜ້າ ກັບພີ່ນ້ອງຊາວໜຸ່ມເຮົາເນາະ ທີ່ມາຈາກ ມສ ດົງບັງ ແລ້ວກໍໂຮງຮຽນປະຖົມດົງບັງ. ເຊີນເຍົາວະຊົນມາດ້ານໜ້າເດີລູກເດີ. ພັກພະນັກງານຫຼັກແຫຼ່ງຂອງພວກເຮົາເຂົ້າຮ່ວມຖ່າຍຮູບພ້ອມກັບການນຳຂັ້ນເມືອງກັບຂັ້ນນະຄອນຫຼວງຂອງພວກເຮົາເນາະ ເພື່ອເປັນທີ່ລະລຶກ. ເຊີນ ເຊີນ. ຮະ? ອັນໃດ? ນັ້ນລະ ນັ້ນ. ໄປນັ່ງນີ້ນະລູກ ເຂົ້າໄປແມ່ ແກ້ວໄປຕັ້ງ ເຂົ້າໄປແມ່ລູກ ໄປນັ່ງລົງ ໄປຈັບເບິ່ງນັ້ນໃຫ້ກັນ ນັ່ງລົງ ຊິພັນໄຊ ຈັບນີ້ ຫຍັບມາພີ້ເຮົານະ ໄປເລີຍ ລົງ. ຄັບ ພໍໄດ້ຖ່າຍຮູບ ທຽບໄດ້ ທຽບບໍ່ໄດ້ ຢ່າ. ອ້າວ ຊົມເຊີຍເນາະ ຂໍເຊີນການນຳຂອງພວກເຮົາທີ່ວ່າທັງເມືອງເນາະ. ເອົາ ເອົາ ເອົາໃສ່ຖົງຫັ້ນ ໄປ ອຸ້ມເອົາ. ອັນນ້ອງນ້ອຍເຍົາວະຊົນຂອງພວກເຮົາກັບຊາວໜຸ່ມເດີ ຂໍໃຫ້ຕິດຕາມທ່ານການນຳເມືອງກັບການນຳນະຄອນຫຼວງກ່ອນເນາະ. ຂໍໃຫ້ຜູ້ອຳນວຍການຂອງຮຽນຂອງພວກເຮົານຳພາເພິ່ນກ່ອນເນາະ ແລ້ວຄ່ອຍໄປປູກຢູ່ໃນ ອັນນີ້ຄູເອີຍເນາະ ຕ້ອງໄດ້ອັນນັ້ນແຫຼະ ຕາແສງ ນະ ຂໍເຊີນໃຫ້ນ້ອງເຍົາວະຊົນເຮົາມາຮ່ວມຖ່າຍຮູບກັບການນຳເພິ່ນກ່ອນເນາະ. ຖ່າຍຮູບກ່ອນ ຖ່າຍຮູບກ່ອນ ມື້ນີ້. ເລັວໆ ເລັວໆ ມີແຕ່ຊ່ຳນີ້ຊັ້ນນະ. ມີເທົ່ານີ້ຕົວະ ເຂົາເອົາໄປນີ້. ເອົາ ບໍ່ແມ່ນແບ່ງກັນຫວາ? ປູກຕົ້ນໄມ້ເດ້. ອ້າວ ສາວຖ່າຍຄລິບແດ່ ປູກຕົ້ນໄມ້. ໂອ້ຍ ສັງພວກສ້າງຊີນນີ້ເດ້. ມັນແລ້ວໄປ ຕົ້ນນີ້ບໍ່ປູກຫວາ ຄືບໍ່ນັ້ນ? ປູກແລ້ວຫວາ? ຢາກ ໂອ້ ຂົມບັກໃຫຍ່ໆໄດ໋ນັ້ນນະ. ຖ່າຍຮູບຜູ້ສາວກັນ. ໂອ້ຍ ສາວກໍເບິ່ງກ້ອງເດີ. ແນ່ ຜູ້ສາວປູກຕົ້ນໄມ້ເດີ. ອັນນີ້ຕົ້ນຫຍັງເກາະ? ຕົ້ນໄມ້ດູ່ມັນນະ. ມາຢູ່ນີ້ເອົາຊະ ຕົ້ນນີ້ໂອມ. ນັ້ນນະ ຕົ້ນ ໂອ້ ເພິ່ນວ່າມັນໃກ້ ຄືວ່າຂຸມນີ້ ໄປ ຊື້ຕົ້ນໄມ້ມາໃສ່. ລີໂອ ເບຍ ຈັບອັນນັ້ນ ບົວມາ ບົວຫົດນ້ຳລູກ. ຕົ້ນຫຍັງນະ ຕົ້ນສະພັງ ຈັ່ງວ່າຕົ້ນສະພັງນັ້ນນີ້ນະ. ນະ ພີ່ນ້ອງ ແອນເອົາສຽມ ແອນຈັບສຽມປະກວດ. ມີຜູ້ສາວທັງອັນນ່າ ສາວໂຮງຮຽນ ມຊ ແດ່ ທັງປະຖົມແດ່ ພີ່ນ້ອງ ປູກຕົ້ນໄມ້ເດ້. ນີ້ຕົ້ນຫຍັງເບິ່ງ ຈານເບິ່ງ ຈັບເບິ່ງ ເອີ. ໝີເຂົ້າໄປ ເຂົ້າໄປໝີ ມັນນ້ອຍຄັກ ພໍ່ແມ່ນ້ອຍກໍຊື້ ນັ່ງລົງ ອັນນີ້ມາ ເຈົ້າເຂົ້າມາ ເຂົ້າມາໄວ້ ໄປ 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 ເຍົາວະຊົນ ໄປລະແມ່ ໄປທາງຫຼັງຫັ້ນນະ ຂຽວຍ່າງເຂົ້າໄປແມ່ ພ ວກມາຢູ່ນີ້ດູແລນຳກັນໃຫ້ມັນໃຫຍ່ເດີ ໃຫ້ມັນໃຫຍ່ເດີ ບັດນີ້ເດີ ຕົ້ນນີ້ເປັນຕົ້ນທີ່ໄດ້ຈະລຶກຢູ່ໃນພາບ ເອີ ສາວກໍເຂົ້າເດີ ເດີ ມີຫຼາຍກ້ອງ ອ່ະ ຍິ້ມແດ່ ຍິ້ມແດ່ ເອົານ້ຳຫົດໄວ້ ນ້ຳຫົດ ປູກໄປ ປູກໄປ ເອີ ຕົວນີ້ລະມັນເຫຼືອລະ ເຮົາກໍໄປປູກຢູ່ເຮືອນກ່ອນ. ພໍດີຖ່າຍຮູບ ຖ່າຍຕັດແສງເນາະ ບໍ່ແຈ້ງປານໃດ. ບໍ່ແມ່ນເຮັດຢູ່ນີ້ນີ້ນະ ຢູ່ນີ້ຖ່າຍເບື້ອງນີ້ບໍ່ ເບິ່ງ ເອີ ນີ້ນະ ເບິ່ງນີ້ງາມ ເບິ່ງນີ້ງາມ ຢູ່ນີ້ຖ່າຍມາ ມັນຈະ ເອີ ຫຍັບອອກ ຖ່າຍມາ ຫຍັບອອກກ່ອນດູລູກ ໃຫ້ເພິ່ນຈັບຖ່າຍຮູບບາດໜຶ່ງກ່ອນດູ. ຖ່າຍຕື່ມບາດໜຶ່ງກ່ອນ ຖ່າຍຕື່ມບາດໜຶ່ງ ເຂົ້າມາອີກບາດໜຶ່ງ ເຍົາວະຊົນ ເອີ ເມື່ອກີ້ສະທ້ອນແສງ ນີ້ບາດໜຶ່ງ ເອີ ທ່ານນີ້ຄັກຢູ່ ສະທ້ອນແສງໂພດ ໃສ່ຖ່າຍແຈ້ງໆ ແລ້ວສົ່ງໃຫ້ປ້ອມ. ສາວໜຸ່ມ ຫຍັບເຂົ້າມາແມ່ລູກ ຫຍັບເຂົ້າມາ ໄປເລີຍ ບົງ ຂ້ອຍຊິຖ່າຍໃຫ້ ເຂົ້າໄປເລີຍ. ຫຍັບເຂົ້າໄປອັນນັ້ນແມ່ລູກ ສາວໜຸ່ມ ຍິ້ມເດີ ຍິ້ມເດີ ຍິ້ມແດ່ ໂອເຄ ສົ່ງໃຫ້ກະມອນ ກຸ່ມຫຍັງກໍສົ່ງໃຫ້ປ້ອມດຳ ສົ່ງໃຫ້ຂ້ອຍ ດຽວຂ້ອຍຖ່າຍຮູບໃຫ້ ໃຫ້ນ້ອງໃຫ້ພີ່ເດີ. ເອົາ ເຈົ້າໄປແມ່ ອັນນີ້ເປັນອັນນັ້ນ ນາງເຈົ້າພາບ ຈະເຂົ້າໄປກ່ອນ ຈັບຂະໜົມແດ່ ວັນເດັກ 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 ອັນນີ້ວັນເດັກເນາະ ຕົ້ນໄມ້ລະຈັນ ທາງຫ້ອງການສຶກສາ ຊິມອບຂະໜົມໃຫ້ ເພາະວ່າເຮັດອັນນັ້ນ ເຂົ້າໄປເດີ ເຂົ້າໄປ ເຮັດອັນນັ້ນ ອັນນີ້ຂະໜົມແດ່ ຍັງບໍ່ໄດ້ຈັບ ຍັງບໍ່ໄດ້ໄປເດ້ເນາະ ເອົາມາມອບໃຫ້ ໜຶ່ງ ສອງ ສາມ ໜຶ່ງ ສອງ ສາມ ທາງຫົວໜ້າທີ່ໄດ້ເອົາມາໃຫ້ ເອີ ບັດນີ້ແຈກຢາຍເລີຍເນາະ ແຈກກັນເລີຍ ແຈກຢູ່ນີ້ໝົດເລີຍ ໃຊ່ລະ ຖ່າຍຮູບຕອນເພິ່ນແຈກແດ່ ຜູ້ລະອັນ ນີ້ແຫຼະ ຖ່າຍວິດີໂອພຸ້ນນະ ເຮັດເປັນວິດີໂອເລີຍ ເລີ່ມ ແຈກຂະໜົມ ເອົາບ່ວງເດີ ໄດ້ ໂອ້ຍ ຮ້ອນ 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 ມສ ຫວາ ເອົາ ມສ ທາງ ບ່ວງ ບ່ວງ ເພິ່ນໄດ້ ເພິ່ນມາແຈກ ອັນນີ້ໜຶ່ງ ອັນນີ້ອັນໜຶ່ງ ດີໂດ ແຈກເລີຍ ເອົາມາແລ້ວອອກໄປ ຊິໄດ້ແຈກສ່ຳບຸ ຮອດໃສລະ ຢ່າຂ້າມຄົນໃດ ຢ່າຂ້າມຄົນໃດ ເມື່ອຍໃດ ເດັກນ້ອຍຄຽດໃດ ເອີ ມື້ໜ້າບໍ່ມາປູກອີກໃດ ບັດນີ້ນະ ບໍ່ເອົາບ່ວງນະ ເອົາຢາຍກັນເດີບ່ວງ ມືເປື້ອນໂພດ ມາເອົາໂລດ ຍ່າງມາເອົາ ໄປລູກ ໄປເອົາຂະໜົມເດີ ມາແມ່ ຍ່າງມາ ຍ່າງມາ ຍ່າງເຂົ້າມາລູກ ຍ່າງເຂົ້າມາ ໄດ້ ໄດ້ລະວະ ກຳລັງແຈກຂະໜົມພີ່ນ້ອງ ຍ່າງມາ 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 ສາທຸ ເອົາອັນດຽວ ອັນນີ້ເອົາ ມາແມ່ ໃຫ້ມາຫານະ ອັນນັ້ນກໍແຈກຫວາ ໄດ້ສອງ ຊ້ອນອັນນີ້ເອົາລະວະ ແອບແຝງ ເອີ ເດ້ ອັນນັ້ນກໍແຈກຕົວະ ເອົາ ມາ ໄປເອງ ເອົາ ສອນເອົາ ໄດ້ເບິດລະບໍ່ ໄດ້ມາ ຈ້າ ພີ່ນາຈ້າ ເອົາ ພີ່ກໍໄດ້ ເອົາ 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 ໂອ້ຍ ພີ່ນ້ອງເອີຍ ຜູ້ສາວໄດ້ຂອງຄຸ້ມຫຼາຍ ຕົ້ນໄມ້ກໍລຽບຮ້ອຍແລ້ວພີ່ນ້ອງເອີຍ ນີ້ ຍັງເຫຼືອສອງຕົ້ນ ເອົາໄປປູກຢູ່ເຮືອນເນາະ ຕົ້ນນີ້ບໍ່ມີຮາກ ປູກເລີຍລະພີ່ນ້ອງ ມາ ຖືວ່າເປັນເສັດສິ້ນທີ່ຮຽບຮ້ອຍ ການປູກຕົ້ນໄມ້ວັນທີ 1 ເດືອນ 6 ຄຳນັບຮັບຕ້ອນວັນບຸນເດັກນ້ອຍສາກົນ ພີ່ນ້ອງ ມາ ມາ ຕົ້ນນີ້ນະ ຊອກກ່ອນ ເອີ ບາຍບາຍພີ່ນ້ອງ ພໍ້ກັນຄລິບຕໍ່ໄປເດີພີ່ນ້ອງ ເບິ່ງແລ້ວກໍຝາກໄລ ຝາກແຊ ຝາກຕິດຕາມເດີ ບາຍບາຍ ຢູ່ສະຖານທີ່ໂຮງຮຽນພີ່ນ້ອງ.